ເພິ່ນເຂົ້ານີ້ດີນີ້. ແມ່ນເນາະ. ເອີ ເນາະ. ກໍມີຢູ່ຄົນລອດອອກລອດເຂົ້ານະ. ນີ້ຖ້າຍັງແປງເບິດເລີຍ. ເຫັນບໍ່ລອດນີ້ບໍ່ໄດ້ເດ້ເພິ່ນເອີຍ. ໃຊ່ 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 ເຮີ້ຍ ເຮີ້ຍ ເຮີ້ຍ. ໂອ້ຍ ເປັນເອົາອອກພຸ້ນກະເປີດປະຕູກໍໄດ້. ໃຊ່ ໃຊ່ ແປັບໜຶ່ງ. ໃຊ່ ໃຄຍັງນີ້ ເສື້ອຂາດໄດ້ຕິ. ໂອ້ ເອົາຈັງກະສີອ້ອຍບັດນີ້ເນາະ. ຝົນຟ້າເຈົ້າດອກ. ເອີ ອໍ ເປັນຊ່າງໄດ໋ພີ່ນ້ອງເອີຍ. ສະບາຍດີນ້ອງ ເຮັດຫຍັງລະ? ຕອກໄມ້. ຕອກໄມ້. ໂອ້ ຊິເຮັດຫຍັງອັນນີ້? ຊິເຮັດແຜ່ນ ຊິກໍ່ອອກມາຊີ້ອີກບໍ່ນີ້? ເອີ ຊິກໍ່ເຮັດໝ່ອງດັງຟືນດັງໄຟແບບ ແມ່ນ ເຮັດເຮືອນຄົວ. ແມ່ນ. ເອີ ເຮັດເຮືອນຄົວ. ເພິ່ນເລີກໂຮງຮຽນມາບໍ່? ແມ່ນ. ເອີ ເລີກໂຮງຮຽນມາແລ້ວພາກັນມາເຮັດບາດນີ້ເນາະ. ແມ່ນ ເອົາຂຶ້ນເທື່ອລະໜ້ອຍ. ເອີ ອັນນີ້ກໍຄືກັນແມ່ນບໍ່? ເພິ່ນກໍເຮັດເອງເພິ່ນບໍ່? ເຮັດເອງເບິດເລີຍ. ເອີ ເພິ່ນກໍຮູ້ຈັກເຮັດເນາະ. ເອີ ສະບາຍດີເດີ. ສະບາຍດີ. ໂດຍ ຈິ້ມໝາກຂາມ. ເອີ ຈິ້ມເອົາໃນມັນອອກບໍ່ບາດນີ້? ເອົ້າ ຄືໄດ້ເອົາໃນອອກ? ຮະ? ຈິ້ມໃນອອກ. ຄືໄດ້ເອົາໃນອອກບາດນີ້ນະ? ແມ່ນ. ເອີ ໂອ້ ພີ່ນ້ອງ ໂອ້ ເອີ ເຫຼັກຕະປູມັນຍາວໂພດເນາະ. ແມ່ນ. ໂອ້ ສັງກະສີຕິດໃສ່ແບບຊີ້. ເຈົ້າ. ປ້າແສນມາມື້ນັ້ນກໍລືມຖາມພີ່ນ້ອງເນາະ ວ່າເພິ່ນນັ້ນລະບໍ່ ລາວກໍເວົ້າແນວອື່ນໄປເລີຍ. ເປັນຫຍັງ. ມັນຈັກບານກໍແມ່ ທັງໝົດນະ? ລວມທັງເບິດຫົກເຈົ້າ. ຫົກບໍ່? ແມ່ນ. ຫົກບານ. ເອົາເງິນມາມອບໃຫ້ແມ່ຄູເດີມື້ນີ້ພີ່ນ້ອງເອີຍເນາະ. ເງິນຈຳນວນ 6 ລ້ານພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ລ້ານກີບພີ່ນ້ອງເອີຍ. ມາໃຫ້ ກະໃຫ້ທາງແມ່ຄູເພິ່ນເອົາໄວ້ ອັນດັບແລກກໍຄືຊິໃສ່ບານປະຕູກ່ອນເນາະ. ໂດຍ. ໃສ່ບານປະຕູກ່ອນ ໂດຍ ແລ້ວກໍທີ່ເຫຼືອນັ້ນກໍອີງຕາມທາງແມ່ຄູວ່າ ໂດຍ ຊິຈັດແຈງເລື່ອງຫຍັງກໍແມ່ນ ແລ້ວແຕ່ທາງແມ່ເນາະ ວ່າ ໂດຍ ໂດຍ ຊິເຮັດແນວໃດຊີ້ນະ. ເຈົ້າ. ກໍຈັດແຈງເອົາພີ່ນ້ອງເອີຍເນາະ. ກະເງິນໃນຈຳນວນນີ້ພີ່ນ້ອງເອີຍເນາະ ເປັນເງິນຂອງທາງແມ່ແກ້ວ ພົງສຸກສະຫວັນຄືເກົ່າເນາະ. ເຈົ້າ. ທີ່ວ່າເພິ່ນເຄີຍຊົດຊ່ອຍທີ່ຜ່ານມາແຫຼະພີ່ນ້ອງເອີຍເນາະ. ແມ່ແກ້ວ ພົງສຸກສະຫວັນເດີແມ່ເດີເນາະ. ເຈົ້າ. ພີ່ນ້ອງເອີຍ ແຄບໄວ້ຫຼືບໍ່ຄຳ? ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອເຄ ເອົາ ເຈົ້າ ມາຮອດມາເຖິງແລ້ວເດີແມ່ເດີເນາະ. ອັນມາຮອດມາເຖິງແລ້ວເດີ ແມ່ແກ້ວເດີ ແມ່ແກ້ວກັບພໍ່ສຸກສະຫວັນ ແມ່ແກ້ວກັບພໍ່ສຸກສະຫວັນ ໂດຍ ມາຮອດແລ້ວ. ອັນເງິນດັ່ງກ່າວນີ້ ໂດຍ ອັນຂ້ານ້ອຍຫັ້ນຊິໄປອັນຊື້ບານປະຕູ ອັນນີ້ລະບານປະຕູທີ່ວ່າຍັງບໍ່ທັນແລ້ວເທື່ອ ລະຂໍໃຫ້ແມ່ແກ້ວນີ້ກັບພໍ່ຈັນສຸກ ໂດຍ ຢູ່ດີມີແຮງເດີ ສຸຂະພາບແຂງແຮງ. ເອີ ໂດຍ ຄຳວ່າອັນເຮັດການກະເນາະ ເຮັດການກະມີໜ້າທີ່ການງານ ໂດຍ ຂໍໃຫ້ກ້າວໜ້າຂຶ້ນເລື້ອຍໆ. ເອີ ຈັ່ງໃດກະຂອບບຸນຂອບຄຸນທາງແມ່ແກ້ວກັບພໍ່ສຸກສະຫວັນພີ່ນ້ອງເນາະ ທີ່ວ່າເພິ່ນ ທາງພໍ່ກັບແມ່ເພິ່ນຄິດເຫັນເນາະ ຢາກຊົດຢາກຊ່ອຍທາງແມ່ຄູເລື່ອງບານປະຕູເນາະ ທີ່ ເອົາ ພີ່ນ້ອງເອີຍເນາະ ພໍ້ກັນຕອນຄ່ຳໆແລງໆເດີພີ່ນ້ອງເດີເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ເອົາ ພີ່ນ້ອງເອີຍ ມື້ນີ້ເດີນທາງມາບ້ານນ້ຳພຸເດີພີ່ນ້ອງເດີເນາະ. ມື້ນີ້ກະເດີນທາງມາບ້ານຂອງແມ່ຄູພີ່ນ້ອງເອີຍເນາະ. ມື້ນີ້ເພິ່ນກະມີຂ່າວດີອີກແລ້ວພີ່ນ້ອງເອີຍ. ຫຼັງຈາກທີ່ວ່າບ່າວແສນເນາະ ມື້ນັ້ນນະ ມາຕັ້ງແຕ່ມື້ທີ່ຂຶ້ນບ້ານເຮືອນຊານໃໝ່ເພິ່ນພຸ້ນແຫຼະພີ່ນ້ອງເອີຍເນາະ ແລ້ວກະບໍ່ໄດ້ມາອີກເນາະ. ມື້ນີ້ມາ ມື້ນີ້ກະມີໂອກາດໄດ້ເຂົ້າມາ ມາຢ້ຽມມາຢາມເພິ່ນອີກເທື່ອໜຶ່ງ ຫຼັງຈາກທີ່ມາແຕ່ຫາເອື້ອຍກວດເນາະ ຊື້ເຂົ້າຊື້ນ້ຳໄປໃຫ້ເພິ່ນພີ່ນ້ອງເອີຍ. ປ້າ ລົມແຮງເລີຍພີ່ນ້ອງເອີຍ ເບິ່ງແດ່ເນາະ. ໂອ້ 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 ງາມວ່າກົກໄມ້ພີ່ນ້ອງເອີຍ. ໂອ້ ລົມແຮງຂະໜາດເລີຍມື້ນີ້ພີ່ນ້ອງ ເບິ່ງແດ່. ອໍ ໂຕ ແນ່ ເປັນຫວັດພີ່ນ້ອງເອີຍ ເປັນຫວັດເປັນໄອຊ່ວງນີ້ກໍໄດ້ເນາະ. ເປັນນ້ຳມູກປືດໆຢູ່ ຖ້າບໍ່ແຊນກໍໄດ້ ບໍ່ເຊົາເນາະ. ໂອ້ຍ ໄອນຳແດ່ພີ່ນ້ອງເອີຍ ໃຄແດ່ແຕ່ວ່າໄອຫ່າງເນາະ. ຢູ່ແຄມທາງເນາະ ລົດກໍທຽວໄປທຽວມາພີ່ນ້ອງເອີຍ. ໂຕ ຍັງຈອດລົດໄວ້ອັນວ່າກົກໄມ້ຊ້ຳເນາະ ນີ້ນະພີ່ນ້ອງເອີຍ. ເອົາ ມື້ນີ້ພີ່ນ້ອງເນາະ ກະຄືເກົ່າເນາະພີ່ນ້ອງເນາະ ທີ່ວ່າທາງບ່າວແສນມາມື້ນີ້ກະເປັນສະພານບຸນໃຫ້ກັບແມ່ແກ້ວ ພໍ່ສຸກສະຫວັນຄືເກົ່າເນາະ. ທາງແມ່ເພິ່ນຢາກຊົດຢາກຊ່ອຍພີ່ນ້ອງເອີຍ. ແຕ່ກ່ອນນະກະບ່າວແສນເຄີຍມາມອບເງິນໃຫ້ເພິ່ນເນາະ 10 ລ້ານພີ່ນ້ອງເອີຍ. ຫຼັງຈາກທີ່ວ່າມອບເງິນໃຫ້ 10 ລ້ານນັ້ນກະ ເພິ່ນກະເອົາໄປກໍ່ເທພື້ນເນາະ ແລ້ວກະຊື້ວົງກອບວົງກົບມາກໍ່ແຫຼະພີ່ນ້ອງເອີຍ ກະຍັງບໍ່ທັນໄດ້ແລ້ວເນາະ. ກະພໍດີຕອນນີ້ເພິ່ນກະໄດ້ຂຶ້ນຢູ່ຂຶ້ນນອນແລ້ວ ແລ້ວກະບາດນີ້ ບ່າວແສນມາມື້ນັ້ນນະ ກະບໍ່ໄດ້ຖາມເພິ່ນຕໍ່ແລ້ວພີ່ນ້ອງເອີຍເນາະ. ມື້ອັນວ່າ ມື້ກ່ອນນະ ມາມື້ອັນວ່າຂຶ້ນເຮືອນນະ ເພາະວ່າຍັງບໍ່ທັນໄດ້ມີບານປະຕູພີ່ນ້ອງເອີຍເນາະ. ບານປະຕູຍັງບໍ່ທັນໄດ້ມີພີ່ນ້ອງເອີຍ ກະເລີຍມື້ນີ້ທາງແມ່ແກ້ວ ແຕ່ວ່າທາງບ່າວແສນຖາມແມ່ຄູແລ້ວແຫຼະເນາະ ເພິ່ນວ່າຍັງບໍ່ທັນໄດ້ມີບານວ່າຊັ້ນພີ່ນ້ອງເອີຍເນາະ. ທາງບ່າວແສນຖາມທາງແມ່ຄູຫັ້ນນະ ແລ້ວກະທາງແມ່ແກ້ວເພິ່ນກະ ເພິ່ນວ່າຊິຊົດຊິຊ່ອຍວ່າຊັ້ນນະພີ່ນ້ອງເອີຍເນາະ ຊິຊ່ອຍບານປະຕູ. ມື້ນີ້ເຮົາກະມີເງິນຈຳນວນໜຶ່ງທີ່ຊິມາມອບໃຫ້ເພິ່ນພີ່ນ້ອງເອີຍ ກະຕິດຕາມເບິ່ງວ່າຊິເທົ່າໃດເນາະ. ໄປ ດຽວເຮົາເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍ. ຈັ່ງໃດກະຂອບບຸນຂອບຄຸນແມ່ແກ້ວ ພໍ່ສຸກສະຫວັນເດີເນາະ ທີ່ວ່າໃຫ້ທາງບ່າວແສນເປັນສະພານບຸນໃຫ້ເນາະ ແລ້ວກະໃຫ້ຄ່ານ້ຳມັນໃນການເດີນທາງໃນຄັ້ງນີ້ພີ່ນ້ອງເອີຍ. ກະຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ເດີເນາະ. ກະໃຫ້ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ກັບລູກຫຼານຕໍ່ໄປເນາະ. ຢູ່ດີມີແຮງ ສຸຂະພາບແຂງແຮງຕະຫຼອດໄປເນາະ. ໄປພີ່ນ້ອງເອີຍ ດຽວເຮົາເຂົ້າໄປຫາທາງແມ່ຄູເພິ່ນກ່ອນ ໄປເນາະ. ເນາະ ພີ່ນ້ອງເນາະ ມາກັບບ່າວຄຳ ອຸທຸມພອນ ສອງຄົນມື້ນີ້. ໂດຍ ສະບາຍດີ. ໂດຍ ບ່າວສາລີເພິ່ນກໍບໍ່ໄດ້ມານຳພີ່ນ້ອງເອີຍເນາະ. ແມ່ນ ຄືວ່າເພິ່ນຊິໄປເປີດຕູ້ບໍ່? ແມ່ນ. ທຳອິດນະວ່າຊິມານຳຢູ່. ແຕ່ວ່າໄປເປີດຕູ້ເນາະ ແຕ່ວ່າເປັນແຜນໄປເປີດຕູ້ກ່ອນ. ໂດຍ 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 ລົມແຮງມື້ນີ້ເນາະ. ເອົາ ອັນນີ້ມີນີ້ແຫຼະພີ່ນ້ອງເອີຍ ມາເງິນມາໃຫ້ບ່າວຄຳ. ໂດຍ 300,000 ເດີບ່າວຄຳເດີ. ຂອບໃຈຫຼາຍໆ. ເປັນເງິນແມ່ແກ້ວ ພໍ່ສຸກສະຫວັນ. ເພິ່ນວ່າຖ້າວ່າບ່າວຄຳໄປນຳກະ ໄປນຳກະໃຫ້ເພິ່ນຊີ້ນະເນາະ. ໂດຍ ພໍດີມື້ນີ້ກະມານຳກັນສາມ ເອີຍ ສອງຄົນ ກັບບ່າວຄຳພີ່ນ້ອງເອີຍເນາະ. ເພິ່ນ 300,000 ພໍໄດ້ຊື້ຂອງຝາກຂອງຕ້ອນເມືອສູ່ລູກສູ່ເມຍເນາະ. ໄດ້ຢູ່ໄດ້ກິນນັ້ນແຫຼະ. ທີ່ວ່າໄດ້ຮັບເດີແມ່ເດີ. ຂອບຄຸນ ຂອບຄຸນຫຼາຍໆແມ່. ໂດຍ ຂໍຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງໃຈປາດຖະໜາເດີເນາະ. ໂດຍ ສາທຸ ດີມີແຮງຫັ້ນແຫຼະເນາະ. ແມ່ນ. ໂດຍ ຈັ່ງໃດບາດນີ້ ໄປ ເຂົ້າພຸ້ນເລີຍບໍ່? ເຂົ້າພຸ້ນເລີຍແຫຼະ ບໍ່ໄດ້ມີຫຍັງຫິ້ວຫຍັງເດ້. ມາແບບນັ້ນເລີຍມື້ນີ້ໄດ໋. ເປົ່າໆເນາະ. ມາແບບບໍ່ມີຫຍັງຫິ້ວໃຜເດ້ພີ່ນ້ອງເອີຍເນາະ. ໄປຢ້ຽມໄປຢາມເບິ່ງເດີ. ແບບນີ້ແຫຼະພີ່ນ້ອງເອີຍ ມັນກະຖ້າລຸ້ນເບິ່ງເທື່ອນະ. ແມ່ນ. ໃຫ້ເພິ່ນລຸ້ນເລີຍ. ມັນຕ້ອງລຸ້ນເນາະ. ມັນຕ້ອງລຸ້ນເລີຍ. ເຮົາເຫັນ ໂອ້ ມາເດ້ ບໍ່ແຊບໍ່ດີອ່ະ. ຄືວ່າຕັ້ງແຕ່ມື້ທີ່ວ່າຂຶ້ນເຮືອນລາວພຸ້ນເລີຍເນາະ. ໄປ ຕັ້ງແຕ່ມື້ຂຶ້ນເຮືອນພຸ້ນແຫຼະບໍ່ຄຳ. ໄປ ລັອກຮຽບຮ້ອຍເນາະ ບໍ່ລືມບໍ່? ເພາະວ່າເຮົາຊິເຂົ້າໄປໄດ້ຢູ່ບໍ່ນີ້ເນາະ? ຮະ? ແຕ່ວ່າເພິ່ນລັອກ ໂອ້ ລັອກໄດ້ບໍ່ສາລີ ໄດ້ບໍ່ຄຳ? ແຕ່ເກົ່າວັດເພິ່ນຮູ້ວ່າເຮົາມາເດ້. ແມ່ນດີໄດ໋ນະ. ເຮົາຊິເຂົ້າທາງໃດບາດນີ້? ດຽວໂທຫາແມ່ຄູກໍໄດ້ ເພິ່ນມາໄຂປະຕູຫັ້ນ. ເຂົ້າໄປທາງໃດນີ້ເນາະ? ລັອກເດ້ນະ. ກຸນແຈຢູ່ນຳເພິ່ນບໍ່ເນາະ? ອັນນີ້ແຫຼະ ມັນເປັນປະຕູເຈົ້າຂອງເຮືອນຫຼັງນີ້ແຫຼະວະ. ແມ່ນບໍ່ ແຕ່ວ່າເຮົາເຂົ້າໄປນີ້ໄດ້ຫັ້ນນະ ແຕ່ວ່າເພິ່ນມີກຸນແຈຊີ້ນະ. ເຮົາຊິເຂົ້າໄປທາງໃດຊັ້ນ ເຮົາບໍ່ເຂົ້າໄປ. ແປັບໜຶ່ງເດີ ໂທຫາເພິ່ນຄູ່ກັນແປັບໜຶ່ງ ພໍ່ຄຳເອີຍ. ເຂົ້າກ່ອນກັນກໍໄດ້. ບໍ່ໄດ້ບໍ່ນີ້ເນາະ. ເຂົ້ານີ້ກໍໄດ້ປະ. ປ່ຽນເສັ້ນທາງບໍ່? ປ່ຽນເສັ້ນທາງໃໝ່ກ່ອນ. ຊິແລ່ນໄວບໍ່ໂທເດີຕິ. ເມື່ອເປີດປະຕູບໍ່ໄດ້ ເຮົາເຂົ້າທາງລັດແລ້ວເນາະ. ນີ້ແຫຼະ ຍ່າງມານີ້ແຫຼະກໍໄດ້. ອໍ ເຮືອນຫຼັງນີ້ກວ້າງຄັກອີ່ຫຼີເນາະ. ຍາວເລີຍ ຈັກຫ້ອງວະນີ້? ໜຶ່ງ ສອງ ສາມ ສີ່ ສີ່ຫ້ອງ ສີ່ຫ້ອງ ທາງຝັ່ງພຸ້ນອີກ ແປດ ເກົ້າ ເຈັດຫ້ອງ ລວມເບິດນະ ເພາະວ່າມີຊ່ອງວ່າງຢູ່ເດ້. ງາມເລີຍ ໃສ່ໄປຊີ້ກັນເນາະ. ເຮົາກໍມາປ່ອງດຽວໄປຊີ້ໄດ້ຂ້ອຍ. ເຮີ້ຍ ເຮົາຢອກໄດ້ບາດນີ້. ລຸ້ນລອດບໍ່ນີ້ເຮີ້ຍ? ຕາຍເນາະ ລອດໄປແລ້ວເນາະ ບໍ່ຄຳເນາະ. ເພິ່ນຕັ້ງ ເພິ່ນເຂົ້ານີ້ດີນີ້. ແມ່ນນະ. ເນາະ ກໍມີຢູ່ຄົນລອດອອກລອດເຂົ້ານະ. ມີທາງແປງເບິດເລີຍ. ເປັນບໍ່ລອດນີ້ບໍ່ໄດ້ເດ້ເພິ່ນເອີຍ. ໃຊ່ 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 ເຮີ້ຍ ເຮີ້ຍ ເຮີ້ຍ. ໂອ້ຍ ເປັນເອົາອອກພຸ້ນກະເປີດປະຕູກໍໄດ້ຢູ່. ໃຊ່ ໃຊ່ ແປັບໜຶ່ງ. ໃຊ່ ໃຄຍັງນີ້ ເສື້ອຂາດໄດ້ຕິ. ເປັນວ່າເຂົ້າພຸ້ນກະເປີດປະຕູອອກມາໄດ້ອີກອະ. ຮະ? ເພິ່ນບໍ່ໄດ້ລັອກເດ້. ເອົາ ຖືກ່ອນ. ເອົາ ເຮົາເຂົ້າບໍ່ໄດ້ເດ້ ມີກຸນແຈເນາະ. ນີ້ ນີ້ນະ. ເຂົ້າໃສ? ຂ້າມນີ້ ຂ້າມຫົວນີ້ກໍຍ່າງມານີ້ກໍ. ເປັນໄລ ນີ້ ລອດເລີຍເດ້. ໂອ້ ມ້າງເດ້ນະ. ວ່າເຂົາຄຳມ້າງເດ້ເນາະ. ເອົາ ຂ້ອຍກໍລືມສັງເກດເບິ່ງໄດ້ນະ. ບໍ່ໄດ້ກໍເພິ່ນກໍຢາກມ້າງແຕ່ດົນເນາະ. ໂອ້ ສົມວ່າລາວບໍ່ແມ່ນຂອງລາວອີ່ຫຼີ. ໂອ້ ແມ່ນຂອງລາວກໍມາ ລາວກໍຢາກມາຢູ່ພີ້ເດ້ເນາະ. ຢູ່ໄປມັນກໍບໍ່ຄັກຕົວະ. ລາວຊິຢູ່ຢູ່ບໍ່ນີ້? ຄືປິດຄັກແທ້ນີ້. ໂອ້ ງານເຂົ້າເລີຍວ່າແສນບາດນີ້. ອັນນີ້ເພິ່ນຢູ່ຢູ່ນະ ແລ້ວມີຄົນຢູ່ຢູ່. ມາແບບບໍ່ໄດ້ນັດໝາຍເພິ່ນໄດ້ ພີ່ນ້ອງເອີຍ ມາໂລດໄດ້ອັນນີ້ນະ. ລູກຊາຍເພິ່ນບໍ່? ໂອ້ ເອົາຈັງກະສີອ້ອຍບາດນີ້ເນາະ. ຝົນຟ້າເຈົ້າດອກ. ພີ່ນ້ອງເອີຍ ຍັງລັອກຢູ່ເດ້ນະ. ທາງນ້ອງລາວເຮັດຫຍັງເດ້ເນາະ ພີ່ນ້ອງເອີຍ. ໂອ້ ເປັນຊ່າງໄດ໋ພີ່ນ້ອງເອີຍ. ສະບາຍດີນ້ອງ ເຮັດຫຍັງລະ? ຕອກໄມ້. ຕອກໄມ້. ໂອ້ ຊິເຮັດຫຍັງອັນນີ້? ຊິເຮັດແຜ່ນ ຊິກໍ່ອອກມາຊີ້ອີກບໍ່ນີ້? ໂດຍ ໂດຍ ສະບາຍດີ. ໃສອັນແມ່ເຈົ້າໄປໃສ? ຮະ? ຢູ່ເຮືອນຢູ່ບໍ່? ໂອ້ ຢູ່ ຢູ່ເນາະ. ໂດຍ ໂດຍ ສະບາຍດີແຫຼະ. ພີ່ນ້ອງເອີຍ ມາແບບບໍ່ໄດ້ບອກ. ຊິພາກັນເຮັດຫຍັງກ່ອນນີ້ນະ? ໂອ້ຍ ຊິກໍ່ອອກນີ້ນະ ຄືວ່າບ່ອນດັງໄຟ ອັນຄືວ່າ ໄປ ຊິເຮັດໝ່ອງດັງໄຟບໍ່? ແມ່ນ. ຊິກໍ່ເຮັດໝ່ອງດັງຟືນດັງໄຟແບບ ແມ່ນ ເຮັດເຮືອນຄົວ. ແມ່ນ. ເຮັດເຮືອນຄົວ. ເພິ່ນເລີກໂຮງຮຽນມາບໍ່? ແມ່ນ. ເລີກໂຮງຮຽນມາແລ້ວພາກັນມາເຮັດບາດນີ້ເນາະ. ແມ່ນ ເອົາຂຶ້ນເທື່ອລະໜ້ອຍ. ອັນນີ້ກໍຄືກັນແມ່ນບໍ່? ເພິ່ນກໍເຮັດເອງເພິ່ນບໍ່? ເຮັດເອງເບິດເລີຍ. ເພິ່ນກໍຮູ້ຈັກເຮັດເນາະ. ໄມ້ອັນນັ້ນບໍ່ນີ້ນະ? ໄມ້ທີ່ວ່າ ໄມ້ເອົາມາແຕ່ພຸ້ນບໍ່? ໂດຍ. ໝົດຕົວດີໆ ເຮົາກໍເອົາຂຶ້ນມາສ້າງ. ຕົວໃດມັນດີກໍເອົາມາເຮັດ ກາະອອກເນາະ. ແມ່ນ. ບໍ່ໄດ້ໜຶ້ງເຂົ້າໜຶ້ງນ້ຳ. ໂອ້ ໜຶ້ງຢູ່ນີ້ບໍ່ປົກກະຕິນະ? ແມ່ນ. ນີ້ເດ້ ໜຶ້ງຢູ່ນີ້ແລ້ວ ພີ່ນ້ອງເອີຍ ປົກກະຕິເພິ່ນຈະໜຶ້ງຢູ່ນີ້ເນາະ. ແມ່ນ. ບໍ່ໄດ້ ຄັນວ່າຊິໜຶ້ງຢູ່ນີ້ກໍບໍ່ໄດ້ເດ້ເນາະ. ບໍ່ໄດ້ແລ້ວ. ເອົາ ເຮັດຫຍັງອັນນັ້ນ? ສະບາຍດີແມ່ລູກ. ສະບາຍດີເດີ. ສະບາຍດີ. ໂດຍ ຈິ້ມໝາກຂາມ. ຈິ້ມເອົາໃນມັນອອກບໍ່ບາດນີ້? ເອົ້າ ຄືໄດ້ເອົາໃນອອກ? ຮະ? ຈິ້ມໃນອອກ. ຄືໄດ້ເອົາໃນອອກບາດນີ້ນະ? ແມ່ນ. ໃນມັນອອກ. ບາດນີ້ເຮົາຊິຂາຍແຕ່ໂຕນັ້ນບາດນີ້. ເອົາ ຄືໄດ້ເອົາໃນອອກໄປຄູ? ເອົາອອກ ຂາຍແຕ່ນວນມັນເຈົ້າ. ຂາຍແຕ່ນວນຊິບໍ່? ແມ່ນ. ຂາຍແຕ່ນວນມັນ. ໃນເພິ່ນບໍ່ເອົາ? ໃນເພິ່ນບໍ່ເອົາປະ. ເອົ້າ ແຕ່ເກົ່າຄືແບບວ່າເຮົາຕິດກິໂລຂາຍໂລດ. ອັນຕ່າງຫາກ ອັນນີ້ແກະນວນມັນອອກ. ໂອ້ ແຕ່ວ່າເຮົາແກະນວນອອກໄດ້ ເພິ່ນຊິເອົາໄປເຮັດໝາກຂາມ ມັນຂາມປຽກບໍ່? ກະບໍ່ຮູ້ນຳ ຊຸເພິ່ນຂາຍໄປໄທພຸ້ນນະ. ຂາຍ ເຂົາເຈົ້າສົ່ງໄປໃສກໍບໍ່ຮູ້. ມື້ນີ້ບໍ່ໄດ້ໄປນັ້ນບໍ່ມື້ນີ້? ມາແລ້ວ. ອໍ ມາແລ້ວ. ມາແລ້ວ ໂດຍ. ຖືວ່າມາຖືກຊ່ວງອັນເວລາທາງແມ່ຄູເພິ່ນ ໂດຍ ອັນເລີກພໍດີພີ່ນ້ອງເນາະ ເລີກຮຽນ. ໂດຍ. ເລີກໄປສອນລູກສິດພໍດີ. ແມ່ນ. ເປັນຈັ່ງໃດ ນອນເຮືອນໃໝ່ ຝັນດີຢູ່ບໍ່? ກະປົກກະຕິ. ປົກກະຕິ. ເຈົ້າ ປົກກະຕິ. ເຫັນວ່າໄລ່ສອງໂຕ ສາມໂຕ ຢາກຢູ່ ມັນຫາກຄືວ່າບໍ່ໄດ້ຝັນ ໃນພວກປົກກະຕິ. ໂອ້ ອັນນີ້ເຄື່ອງອັນນີ້ຍ້າຍມາພີ້. ໂດຍ ແມ່ນ ສະບາຍດີ. ເຄື່ອງອັນນີ້ກໍມັນຍ້າຍມາແຕ່ພຸ້ນເບິດເລີຍເນາະ. ແມ່ນ ເອົາມາແຕ່ພຸ້ນເບິດເລີຍ. ໂອ້ ບໍ່ທັນໄດ້ມີອັນອີຫຍັງເປັນອີຫຍັງ ມັນຫຼາຍ ອາໄສໄປໂຮງຮຽນແຫຼະ. ອັນນີ້ມ້າງ ອັນມື້ບໍ່ແສນມາມື້ນັ້ນຍັງບໍ່ທັນໄດ້ມ້າງບໍ່? ຍັງ ມື້ຕໍ່ມາເດ້. ມື້ຕໍ່ມາກໍມ້າງ ມື້ຕໍ່ມາຈະໄດ້ມ້າງເນາະ. ແມ່ນ. ຂຶ້ນ ມາຢືນໝ່ອງໃໝ່ພີ່ນ້ອງ ຢືນໃກ້ປະຕູເລີຍ ຢ້ານ ອັນນີ້ ຢ້ານມັນພັດໃສ່. ໃສ ຕອກແລ້ວບໍ່ນີ້? ຮະ ເອົາທີ່ຕອກແລ້ວ. ເອົາເລີຍນ້ອງເອີຍ ຕອກເລີຍເລີຍ. ເບິ່ງຈັກອີຫຍັງເປັນຫຍັງແລ້ວ ຂອງ ຫຼືວ່າອາໄສອັນຕອນແລງຈັ່ງມາ. ຮະ ຂົນເຄື່ອງຂົນຫຍັງຂຶ້ນມາ. ຈະໝູມາເວລາວ່າງພຸ້ນລະ. ວ່າແລ້ວກະເລີກຈາກຕົວໜຶ່ງເຮັດຢ່າງໜຶ່ງເນາະ. ແມ່ນ ເລີກຈາກຕົວໜຶ່ງມາເຮັດແນວໜຶ່ງ. ເອົາໄວ້ວ່າອັນບຸນຊະກ່ອນບໍ່? ຊີ້ໃຫ້ມັນອັນນັ້ນ ແມ່ນ ຈັ່ງຕໍ່ເຂົ້າ. ແມ່ນ. ໂອ້ ພີ່ນ້ອງ ເຫຼັກຕະປູມັນຍາວໂພດເນາະ. ແມ່ນ. ເຫຼັກຕະປູມັນຢາກຍາວໂພດເດ້. ຖືວ່າມື້ນີ້ເອົາໄມ້ຂຶ້ນເທົ່ານີ້. ອັນວຽກຊຸເພິ່ນນະ. ມ້ຽນຫັ້ນມ້ຽນນີ້ແດ່ ແລ້ວກະບັດນີ້ອັນໂຕຍັງຊິຍົວບັດນີ້ເນາະ. ຍັງຊິຍົວ. ຊິຍົວມັນມີໂຕເຖິງຢູ່ບໍ່? ຕໍ່ເອົາບໍ່ ຫຼືວ່າ ມັນກະອັນເລືອກເອົາໂຕທີ່ວ່າດີໆ. ບໍ່ແລ້ວກະຈຸດນີ້ເອົາໄວ້ເປັນຫຼັງບ້ານນະ ບໍ່ແລ້ວກະເນາະ. ແມ່ນ. ເປັນຫຼັງ ເປັນໃຫ້ອັນບານປະຕູແລ້ວໃຊ່ໄໝ? ບານປະຕູນີ້ກະຍັງບໍ່ທັນໄດ້ໄດ້ເທື່ອ. ເອົາສັງກະສີນີ້ຕອກໃສ່ ເອົາສັງກະສີຕອກໄວ້ ແມ່ນ ໄວ້ກ່ອນເນາະ. ແມ່ນ. ໄປເລາະເບິ່ງກ່ອນໄປພີ່ນ້ອງເອີຍ. ເອົາສັງກະສີແອ້ມໄວ້ກ່ອນ. ແມ່ນ. ໂອ້ ລົດເຂັນເພິ່ນນີ້ກໍເພໄປຫຼາຍອັນຢູ່ເດ້ນີ້ເນາະ. ຫຼາຍອັນບໍ່ທັນໄດ້ເພເທື່ອດອກ. ແຕ່ວ່າຍັງໄດ້ຢູ່ບໍ່? ຍັງໄດ້ ປ່ຽນ ປ່ຽນນະ. ໂອ້ ສັງກະສີຕິດໃສ່ແບບຊີ້. ປ້າແສນມາມື້ນັ້ນກໍລືມຖາມພີ່ນ້ອງເອີຍເນາະ ວ່າເພິ່ນອັນນັ້ນລະບໍ່ ລາວກໍເວົ້າແນວອື່ນໄປເລີຍ. ເປັນຫຍັງ. ມັນຈັກບານກໍແມ່ ທັງໝົດນະ? ລວມທັງເບິດຫົກເຈົ້າ. ຫົກບໍ່? ແມ່ນ. ຫົກບານເນາະ. ແມ່ນ. ລວມທັງໝົດນະແມ່ນຫົກບານພີ່ນ້ອງເອີຍ. ແມ່ນ. ຫົກບານ. ບານໜຶ່ງເທົ່າໃດເພິ່ນຂາຍ? 300,000. 300,000 ບໍ່? ແມ່ນ 300,000 ອັນໂຕທຳມະດາຫັ້ນນະ ແຕ່ວ່າໄມ້ແດງອາດຈະບໍ່ໄດ້. ຖືວ່າໄມ້ອັນແຄນໄມ້ຫຍັງຫັ້ນ 300,000. ມັນເປັນຕາບໍ່ ຫຼືວ່າເປັນໄມ້ແຜ່ນດຽວບໍ່? ໄມ້ແຜ່ນດຽວເຈົ້າ. ອໍ ແຕ່ກໍອີງຕາມໄມ້ຄືກັນເນາະ. ແມ່ນ ອີງຕາມໄມ້. ຖ້າວ່າໄມ້ແດງມັນກໍຊິແພງ. ແມ່ນ ໄມ້ແດງແພງກວ່າ. ແຕ່ວ່າເອົາໄມ້ທຳມະດາກໍໄດ້ຄືກັນ ກໍໄດ້ວ່າ ໂດຍ ເຮົາຊື້ມາແຫຼະ ໃສ່ອັນນັ້ນນຳກໍໄດ້ ໃສ່ ໃສ່ຫຍັງເກາະ ໃສ່ສາຍ ໃສ່ສາກອີ່ຫຍັງຫັ້ນນະ. ເພາະວ່າກັນບໍ່ໃຫ້ມັນຢ່ອນມັນຫຍັງຊີ້ນະ. ໂດຍ. ພວກບໍ່ໃຫ້ມັນຢ່ອນມັນຫຍັງ. ແຕ່ວ່າໂຕນີ້ນະ ເອົາໂຕນີ້ແລ້ວເນາະ. ບໍ່ໄດ້ໃສ່ແລ້ວບໍ່ໂຕນີ້? ໂຕນີ້ບໍ່ໄດ້ໃສ່ ຖືວ່າເອົາເປັນໂຕນີ້ລະ. ເອົາໂຕນີ້ແຫຼະ ເພາະວ່າເຮົາອາໄສເຮືອນໃຫຍ່ ເຮົາເອົາໂຕໄມ້ເອົາ. ວ່າແລ້ວກະ ມັນກະຍັງຊິຍັງບໍ່ທັນໄດ້ແລ້ວເນາະ ໂຕນີ້ເນາະ. ແມ່ນ ແມ່ນແລ້ວ. ຄືມັນຍັງຊິໄດ້ກອງອອກ ຍັງຊິໄດ້ອອກໄປພຸ້ນຢູ່ຫັ້ນນະ. ແມ່ນ. ສະເພາະຢູ່ໃນນີ້ຍັງຢູ່ສີ່ຫ້ອງພີ່ນ້ອງເນາະ ຄັນລວມກັນແລ້ວກັນເນາະ. ແມ່ນ. ລວມທັງໂຕນັ້ນນະ ຄຳວ່ານັ້ນກໍສອງ. ແມ່ນ. ສອງ ໜຶ່ງ ສອງ ສອງ ຄຳວ່າລວມກັນຊີ້ກໍເປັນສີ່ເນາະ. ແມ່ນ. ລວມກັນເບິດຫັ້ນນະ ຄຳວ່າ ແມ່ນ ໄລ່ເປັນຫ້ອງນະ. ຖືວ່າເຮັດໄດ້ຂະໜາດນີ້ກໍຖືວ່າເກັ່ງຫຼາຍແລ້ວ ເປັນຫຍັງທາງລູກຊາຍເພິ່ນກໍເນາະ ແບບ ເຮັດໄປຊັ້ນແຫຼະ. ພໍໄດ້ຢູ່ເນາະ. ພໍໄດ້ຢູ່. ຖືວ່າໂລ່ງແລ້ວບໍ່ບັດນີ້? ສະບາຍໃຈແລ້ວບໍ່ບັດນີ້? ໄດ້ຂຶ້ນມາຢູ່ນີ້ແຫຼະ. ແມ່ນ ສະບາຍໃຈໄປແດ່ແລ້ວ. ເຈົ້າ. ແຕ່ກ່ອນກໍຫ້ວຍເນາະ ເຮົາກໍຢູ່ຫັ້ນ ມັນກໍຈັກປີກໍຢູ່ຫັ້ນ? ໃນຫັ້ນປະມານ 6 ປີກວ່າໆ. ທົນມາຢູ່ໃນຫັ້ນ ແລ້ວກໍອົດໄປນັ້ນແຫຼະ. ແຕ່ລູກນ້ອຍໆ ສະວ່ານ້ອຍແຫຼະ ປະມານຫວ່າງ 10 ປາຍປີ. ວ່າແລ້ວກໍ ອັນຜູ້ທີສອງຫັ້ນນະ. ວ່າແລ້ວກໍຢູ່ຫັ້ນນະ ແມ່ນ ກໍທາງເຈົ້າຂອງທີ່ເພິ່ນກໍບໍ່ໄດ້ວ່າໄລ່ຫຍັງເຮົານີ້ດອກພີ່ນ້ອງ. ເພິ່ນບໍ່ໄດ້ວ່າດອກ. ເພິ່ນບໍ່ໄດ້ເຄີຍວ່າ ແຕ່ວ່າເຮົານີ້ ເຮົາຢູ່ແຫຼະ ເຮົາ ແມ່ນ ເຮົາຢາກຢູ່ແລ້ວກໍປວກໄລ່ໆນີ້. ກັບອີກຢ່າງມັນກໍຜຸພັງ ແລ້ວກໍກັບເຮົາກໍມີທີ່ແລ້ວເນາະ ມີທີ່ແລ້ວກໍອອກມາຢູ່ພີ້ບັດນີ້. ເພາະວ່າປວກປີນີ້ລະຂຶ້ນແຮງໆ. ທີ່ນີ້ພະອາຈານຊື້ໃຫ້ເນາະ. ແມ່ນ. ແມ່ນບໍ່? ແມ່ນ ພະອາຈານຊື້ໃຫ້. 40000 ບໍ່? ໂດຍ 40000 ເຈົ້າ. ໂອ້ 40000 ກໍຮອດພຸ້ນບໍ່? ຮອດທາງພຸ້ນເລີຍເນາະ. ອັນຮອດອັນກົກດົງ. ມີທາງອອກຢູ່ບໍ່ແຫຼະແມ່? ມີ ອອກທາງນັ້ນກໍໄດ້ ອອກທາງນີ້ກໍໄດ້. ເພິ່ນກໍໃຫ້ທ່ຽວເດ້ ເພາະວ່າມີໝູ່ເດ້. ເຮືອນຫຼັງນີ້ ເຮືອນຫຼັງນີ້ເຈົ້າ ອອກໄປນຳໝູ່ນີ້ລະ. ອອກທ່ຽວໄປນຳເພິ່ນນັ້ນແຫຼະເນາະ. ແມ່ນ. ແຕ່ວ່າມັນທາງກໍທາງໄປນຳເພິ່ນພີ່ນ້ອງເນາະ. ເຈົ້າ ເຈົ້າ. ຖ້າວ່າເພິ່ນບໍ່ຢູ່ບໍ່ຫຍັງກໍຫົວຍາກໆຢູ່ເດ້ເນາະ. ເຈົ້າ. ທ່ຽວ. ໄປໃສມາພີ້ແຫຼະເນາະ ບັດນີ້ພີ່ນ້ອງເອີຍ ຫົກບານເນາະ. ແມ່ນ. ລວມເບິດແລ້ວກໍໄດ້ ຫົກບານ. ຫົກບານ. ຫ້ອງນ້ຳນີ້ກໍບໍ່ໄດ້ເຮັດຕໍ່ບໍ່ແມ່? ຍັງຊິເຮັດຕໍ່ຢູ່ ເພາະວ່າສັງກະສີມາແລ້ວ. ຊິເອົາສັງກະສີມາເຮັດໂຄງໃສ່ເນາະ. ແມ່ນ. ໂຕເຄື່ອງກໍຫຼາຍພໍສົມຄວນ ເອົາມາແຕ່ພຸ້ນເນາະ. ໂອ້ຍ ເຄື່ອງຫະ ຈັກ ຕົວໃດກໍຊິຫຼາຍເດ້ເນາະ. ແມ່ນ. ເອີຍ ຕົວໃດ ຕົວໃດກໍຊິຫຼາຍ. ເຄື່ອງນີ້ກະ ແມ່ນນະບໍ່? ລະອັນລະຢ່າງ ຍັງສະຢູ່ ເພາະວ່າມັນອາໄສມ້ຽນເທື່ອລະໜ້ອຍ. ຄັບ ຮະ ມັນແດດ ມັນບໍ່ແດດບໍ່? ດຽວນີ້ກໍໄດ້. ສຸເພິ່ນຂົນແປ້ນມາເດ້ ບໍ່ທັນໄດ້ມ້ຽນ. ໂອ້ ອັນນີ້ເຄື່ອງຂົນມາແຕ່ພຸ້ນບໍ່? ແມ່ນ ຂົນມາແຕ່ພຸ້ນລະ. ຂົນມາແຕ່ພຸ້ນແລ້ວ ເອົາມາເບິດເລີຍພີ່ນ້ອງເນາະ. ແມ່ນ ຂົນມາແລ້ວກໍສຸເພິ່ນກໍຍັງບໍ່ທັນໄດ້ເຮັດໃດດອກ ເພາະວ່າຊິຖອນເຫຼັກຕະປູອອກເຈົ້າ. ບໍ່ທັນໄດ້ມ້ຽນເທື່ອ. ມ້າງອັນໃດກໍມ້າງເອງບໍ່ແມ່? ມ້າງເອງ. ມ້າງເອງເລີຍ. ມ້າງແລ້ວກໍມ້າງເອງພີ່ນ້ອງເນາະ. ແມ່ນ ກໍຖືວ່າໄມ້ຕົວໃດມັນດີເຮົາກໍເກັບມາເຮັດ. ແມ່ນ ໄປເນາະ ຊິມາເຮັດ ຊິມາປູເດ້ ແລ້ວກໍຊິບໍ່ໃຊ້ຊີມັງເດ້ ມັນສະບາຍ. ຂົນມາເພື່ອຊິເບິດນີ້ກໍບໍ່ໄດ້ທຳມະດາເນາະ. ໂອ້ຍ ບໍ່ໃຫ້ເວົ້າ ຊັ້ນເຄື່ອງຫັ້ນຊິສະຢູ່ບໍ່ແຖວນີ້ນະ ເພາະວ່າບໍ່ມີເວລາ. ເພາະວ່າແລ້ວມັນກໍຍັງບໍ່ທັນໄດ້ເຂົ້າທີ່ເຂົ້າທາງເນາະ. ແມ່ນ. ເຮົາກຳລັງຍ້າຍມາໃໝ່. ຕົວໃດເປັນຕົວໃດຈັ່ງວ່າ ລະອັນລະຢ່າງ. ບໍ່ເປັນຫຍັງ ເຮົາກໍຄ່ອຍມ້ຽນໄປເນາະ. ແມ່ນ. ຊັ້ນຊິຢາຍຢູ່ໃນນີ້ບໍ່ ມັນອາໄສແຕ່ຕອນແລງເດ້ເຈົ້າ. ກັບວັນເສົາວັນທິດ ວັນເສົາວັນທິດແລ້ວສຸເພິ່ນມ້າງ. ອໍ ມ້າງແລ້ວກໍຂົນມາເຈົ້າ. ບັດນີ້ຫຼັງຈາກຂົນມາແລ້ວເພິ່ນມາຢາຍໄວ້. ອາໄສທີ່ວ່າຕື່ນແຕ່ເຊົ້າແລ້ວເຂົາເຈົ້າ ນັ່ງຢູ່ຫັ້ນບໍ່ໄດ້ບໍ່ ບໍ່ຄັບ ມັນບໍ່ໄດ້ຍ້ອນແສງບໍ່? ມາພີ້ແມ່. ຮະ ເຮັດນັ່ງຢູ່ຕຽງນີ້ໄດ້. ນັ່ງຢູ່ນີ້ເລີຍ. ພີ່ນ້ອງເອີຍ ຕຽງເອົາມາແຕ່ພຸ້ນ. ນີ້ຕຽງນີ້ແຕ່ກ່ອນເຮັດຫຍັງກ່ອນນີ້? ແຕ່ເມື່ອກ່ອນນີ້ເຮົາອາດຈະມຸງແລ້ວເຮົາເຮັດອັນບ່ອນດັງໄຟເຈົ້າ. ບ່ອນດັງໄຟ. ອໍ ເຮືອນເພິ່ນອັນນີ້ກໍບໍ່ແນ່ວ່າຄັບ. ແມ່ນ ຕ້ອງຖ່າຍໄວ້ຢູ່. ອໍ ໂຄງເຫຼັກເນາະ. ວ່າແລ້ວກໍເຮົາເທອັນວ່າ ອັນຄານເອົາແບບຊີ້ ແຕ່ວ່າເຮົາເຮັດໂຄງເຫຼັກໃສ່ກໍໄດ້ເນາະ. ໂດຍ. ວ່າແລ້ວກໍເອົາພວກນັ້ນເຮັດເປັນຄືເປັນຄານມັນຊື່ໆນະເນາະ. ແມ່ນ. ແຕ່ວ່າມັນກໍຄືຊິດີແລ້ວແບບຊີ້. ເນາະ. ເອີ ກໍດີຫັ້ນແຫຼະ. ເອີ ຄັກເດ້ແບບ ໂອ້ ພີ່ນ້ອງເອີຍ ເບິ່ງເດີ ຢາກເທຄານແບບນີ້ ມັນບໍ່ໄດ້ໜ້ອຍເດ້ ສ່ຳນີ້ກໍໄດ້. ອຸ້ຍ ຫຼາຍໄດ໋ ເນາະ. ແມ່ນ 200,000 ລະເດ້ ເຂົາເຈົ້າເວົ້າຫັ້ນນະ. ອໍ 200,000 ແລ້ວ. ເຈົ້າຂອງມັນຢູ່ໃສລະບາດນີ້? ເຈົ້າຂອງໄປທຳງານຢູ່ກຸງເທບ. ໂອ້ ອາໄສເທື່ອລະໜ້ອຍເຂົາເຈົ້າເອົາມາ. ຄ່ອຍເຮັດໄປເທື່ອເລັກເທື່ອນ້ອຍ ພີ່ນ້ອງເອີຍ. ແມ່ນ. ເຮັດໃຫ້ເພື່ອຊິເປັນເຮືອນເນາະ. ແມ່ນແລ້ວ. ໂອ້ ໂທ້ ເພື່ອຊິໄດ້ເຮືອນແຕ່ລະຫຼັງ ເພິ່ນບໍ່ໄດ້ງ່າຍ ພີ່ນ້ອງ. ເອົາລະ ແລ້ວເບິດຄັກອີ່ຫຼີນະ ຄື ໂອ້ 500,000 ນະ ປະມານ 500,000. ແມ່ນ 500,000 ນີ້ຖືວ່າ ແຕ່ອັນນີ້ກໍຍັງເບິດຫຼາຍເຕີບ 60 ແລ້ວເດ້. 500,000 ກໍຄືວ່າມັນກໍອີງຕາມທີ່ເຮົາ 60 ລ້ານແລ້ວເຈົ້າ ຄວາມກວ້າງຄວາມຫຍັງນີ້ເນາະ. ແມ່ນ 60 ລ້ານແລ້ວ ປະມານນີ້ ແຕ່ຍັງ ລວມເບິດນັ້ນແຫຼະແມ່. ແມ່ນ ລວມທີ່ວ່າຊ່ອຍເຂົ້າມາ ແລ້ວກໍເງິນຕົວເອງໃສ່ແດ່ ເທື່ອລະເລັກເທື່ອລະນ້ອຍ. ມາລວມກັນ ຂອງລາວຈົດໄວ້ ຈົດໄວ້ເດ້. ເອີ ສິ້ນເປືອງນະ ເຮົາກໍເຮັດໄປນຳ ຈົດໄວ້ໄປນຳເນາະ. ແມ່ນ ຊິໄດ້ຮູ້ວ່າເບິດເທົ່າໃດເນາະ. ແມ່ນ ຢາກຮູ້ຈັກເດ້. ເອີ ຄັນໄປຈ້າງເຮັດໃດ ເຂົາເຈົ້າຢາກໄດ້ອັນກໍ່ຂຶ້ນນະ ເຂົາເຈົ້າຢາກໄດ້ເປັນໝື່ນພຸ້ນ. ຕົວໄດ້ຄ່າຊ່າງກະ ແມ່ນ ຄ່າຊ່າງນີ້ກະ ຄັນມາສະເລ່ຍແລ້ວ ຄ່າຊ່າງກັບຄ່າຄືເຮົາຊື້ເຄື່ອງອຸປະກອນນີ້ ມັນຢາກທົບເຄິ່ງກັນນັ້ນແຫຼະ. ແມ່ນ ເອີ ບໍ່ທຳມະດາ. ອັນເທພື້ນເມື່ອກີ້ນີ້ເນາະ 2 ລ້ານພຸ້ນໄດ໋ຫັ້ນນະ. ເອີ ໂອ້ 2 ຄ່າຊ່າງບໍ່? ຄ່າຊ່າງ ເພາະວ່າອັນຈຸນ້ອງນີ້ເພິ່ນເຮັດບໍ່ເປັນເດ້. ເອີ ມັນຕ້ອງໄດ້ກວດໄດ້ຫຍັງອີກເນາະ. ແມ່ນ ຈັບລຳດັບນຳທ່ຽງນັ້ນນີ້ອີກບາດນີ້. ແລ້ວບໍ່ເປັນ ບໍ່ເປັນ ແລ້ວກໍເລີຍວ່າ ອາຈານກໍວ່າແມ່ນນະ. ເອີ 2 ລ້ານ 2 ລ້ານ. ແມ່ນ ເງິນບ່າວເອົາມາໃຫ້ນັ້ນແຫຼະ. ເອີ 2 ລ້ານ ບາດນີ້ກໍ ໄປຊື້ແນວຢູ່ແນວກິນປະກອບສ່ວນເຂົ້າເບິດ ກໍຕົກຢູ່ 2 ລ້ານປາຍພຸ້ນແຫຼະ. ເພາະວ່າເຮົາກໍ່ໄດ້ສ່ຳນີ້ກໍ ຖ້າວ່າຍັງບໍ່ທັນໄດ້ໂບກກໍຖືວ່າກໍຢູ່ໄດ້ຢູ່ເນາະ. ແມ່ນ. ເອີ ບາດນີ້ມີແຜນວ່າຊິເຮັດຫຍັງຕໍ່ໄປອີກບາດນີ້ແມ່? ກໍຢາກເຮັດອັນເຮືອນໃຫຍ່ ກໍຢາກອັນມຸງໄວ້ວ່າຊັ້ນເດ. ເອີ ແຜນຕໍ່ໄປຫັ້ນນະ. ໂຄງກໍໄດ້ເນາະ ກ່ອນເນາະ. ແມ່ນ ຢາກມຸງກ່ອນ ມຸງໄວ້ແລ້ວກໍໃຫ້ນ້ອງໆເພິ່ນຄ່ອຍເຮັດໄປ. ເອີ ມີເງິນເທື່ອລະເລັກເທື່ອລະນ້ອຍ ເຮົາຈັ່ງຊື້. ຄ່ອຍເກັບຄ່ອຍ ແມ່ນ ຫຍັງໄປພຸ້ນແຫຼະເນາະ. ແມ່ນ. ເອີ ໃຈເສີຢາກໄດ້ຕົວນີ້ແຫຼະກ່ອນນັ້ນ. ເອີ ເພາະວ່າຝົນມັນອາດຈະບໍ່ພະແດ່. ເອີ ປະມານນີ້. ໂດຍ ໂດຍ ເອົາຊະພີ່ນ້ອງເອີຍເນາະ ກະມື້ນີ້ກະທາງບໍ່ແສນມາມື້ນີ້ກະຄືເກົ່າພີ່ນ້ອງເອີຍເນາະ ພໍດີເອົາເງິນມາມອບໃຫ້ແມ່ຄູເດີມື້ນີ້ພີ່ນ້ອງເອີຍເນາະ. ເງິນຈຳນວນ 6 ລ້ານພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ລ້ານກີບພີ່ນ້ອງເອີຍ ມາໃຫ້ ກະໃຫ້ທາງແມ່ຄູເພິ່ນເອົາໄວ້ ອັນດັບແລກກໍຄືຊິໃສ່ບານປະຕູກ່ອນເນາະ. ໂດຍ ໃສ່ບານປະຕູກ່ອນ ໂດຍ ແລ້ວກະທີ່ເຫຼືອນັ້ນກະອີງຕາມທາງ ຕໍ່ ແມ່ຄູວ່າ ໂດຍ ຊິຈັດແຈງເລື່ອງຫຍັງກະແມ່ນທາງ ແລ້ວແຕ່ທາງແມ່ເນາະ ວ່າຊິ ໂດຍ ຊິເຮັດແນວໃດຊີ້ນະ. ເຈົ້າ ກະຈັດແຈງເອົາພີ່ນ້ອງເອີຍເນາະ. ກະເງິນໃນຈຳນວນນີ້ພີ່ນ້ອງເອີຍເນາະ ເປັນເງິນຂອງທາງແມ່ແກ້ວ ໂພສຸກສະຫວັນຄືເກົ່າເນາະ. ເຈົ້າ ທີ່ວ່າເພິ່ນເຄີຍຊົດຊ່ອຍທີ່ຜ່ານມາຫັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ທາງແມ່ເພິ່ນກະ ຫຼັງຈາກທີ່ວ່າບ່າວແສນມາມື້ຂຶ້ນເຮືອນຂຶ້ນຊານໃໝ່ ແລ້ວກະທາງແມ່ເພິ່ນກະຝາກເງິນມາໃຫ້ມາຜູກແຂນເນາະ. ໂດຍ ມາຜູກແຂນມັດແຂນ ແລ້ວກະກັບຊື້ຜ້າຫົ່ມຜ້າແພມາຂຶ້ນເຮືອນໃໝ່ນຳມື້ນັ້ນພີ່ນ້ອງເອີຍ. ໂດຍ ແລ້ວກະຍັງບໍ່ທັນໄດ້ເຫັນບານປະຕູ ຍັງບໍ່ທັນໄດ້ໃສ່ ທາງແມ່ເພິ່ນກໍເລີຍຢາກຊ່ອຍເນາະ. ເຈົ້າ ເພິ່ນກໍຊ່ອຍເທົ່າທີ່ທາງແມ່ເພິ່ນຊ່ອຍໄດ້ເນາະ. ເຈົ້າ ຊ່ອຍສ່ຳກຳລັງຂອງທາງແມ່ເພິ່ນນັ້ນແຫຼະ ເພາະວ່າເພິ່ນກໍ ທາງແມ່ເພິ່ນກໍບໍ່ໄດ້ເຮັດການເຮັດງານໃດ ເພິ່ນກໍ ແຕ່ວ່າເພິ່ນກໍອາໄສເງິນນ້ຳເງິນເດືອນເພິ່ນເອງນັ້ນແຫຼະ ບໍ່ໄດ້ມີແບ່ງມາຊ່ອຍຊີ້ນະແມ່. ໂດຍ ເພິ່ນກໍອາໄສວ່າ ເອີ ຢາກພໍໄດ້ຊ່ອຍເລັກໆນ້ອຍໆນະ ພໍໄດ້ ໂດຍ ແບ່ງເບົາໄປເນາະ. ໂດຍ ເອົາເລີຍແມ່ເດີ. ເຈົ້າ ເອົາ ຍັດເຂົ້າມາອີກຢູ່ແມ່ ຍັດເຂົ້າມາອີກ. ເງິນໃນຈຳນວນນີ້ກະແລ້ວແຕ່ທາງແມ່ຄູເພິ່ນຊິຈັດແຈງເນາະ ກະເປັນກະທາງແມ່ແກ້ວ ໂພສຸກສະຫວັນເດີແມ່ເດີເນາະ. ເຈົ້າ ເປັນຈັ່ງໃດ ແຄບໄວ້ຫຼືບໍ່ຄຳ? ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອເຄ ເອົາ ເຈົ້າ ມາຮອດມາເຖິງແລ້ວເດີແມ່ເດີເນາະ. ອັນມາຮອດມາເຖິງແລ້ວເດີແມ່ແກ້ວເດີ. ແມ່ແກ້ວກັບພໍ່ສຸກສະຫວັນ ແມ່ແກ້ວກັບພໍ່ສຸກສະຫວັນ ໂດຍ ມາຮອດແລ້ວ. ອັນເງິນດັ່ງກ່າວນີ້ ໂດຍ ອັນຂ້ານ້ອຍຫັ້ນຊິໄປອັນຊື້ບານປະຕູ ອັນນີ້ລະບານປະຕູທີ່ວ່າຍັງບໍ່ທັນແລ້ວເທື່ອ ລະຂໍໃຫ້ແມ່ແກ້ວນີ້ກັບພໍ່ຈັນສຸກ ໂດຍ ຢູ່ດີມີແຮງເດີ ສຸຂະພາບແຂງແຮງ. ໂດຍ ຄຳວ່າອັນເຮັດການກະເນາະ ເຮັດການກະມີໜ້າທີ່ການງານ ໂດຍ ຂໍໃຫ້ກ້າວໜ້າຂຶ້ນເລື້ອຍໆ ພ້ອມດ້ວຍເບິດທຸກຄົນ ບ່າວແສນ ແລະ ບ່າວ ໂດຍ ບ່າວແສນ ແລະ ບ່າວຫຍັງ ບ່າວຄຳເນາະ ບ່າວແສນ ແລະ ບ່າວຄຳ ກະຂໍໃຫ້ມີຄວາມສຸກເດີ ໜ້າທີ່ການງານກະຂໍໃຫ້ກ້າວໜ້າຂຶ້ນໄປເລື້ອຍໆ ເຈົ້າ. ຂໍຂອບໃຈ. ໂດຍ ໂດຍ ເອົາ ເຈົ້າ ເຈົ້າ ຈັ່ງໃດກະຂອບຄຸນ ຂອບຄຸນທາງແມ່ແກ້ວກັບພໍ່ສຸກສະຫວັນ ພີ່ນ້ອງເນາະ ທີ່ວ່າເພິ່ນ ທາງພໍ່ກັບແມ່ເພິ່ນຄິດເຫັນເນາະ ຢາກຊົດຢາກຊ່ອຍທາງແມ່ຄູເລື່ອງບານປະຕົງປະຕູເນາະ. ທີ່ຜ່ານມາກະທາງແມ່ເພິ່ນກະຊ່ອຍ ແຕ່ກ່ອນນະກະມາມອບໃຫ້ 10 ລ້ານ ແຕ່ກ່ອນນະເນາະ. ໂດຍ ໂດຍ 10 ລ້ານ ພໍໄດ້ ກະໄດ້ກໍ່ໄດ້ເທພື້ນເນາະ ຕອນນັ້ນເນາະ. ໂດຍ ພີ່ນ້ອງເອີຍ ກະດີໃຈນຳທາງແມ່ຄູເພິ່ນຫຼາຍໆ. ເຈົ້າ ເອົາ ຈັ່ງໃດກະຂໍໃຫ້ທາງພໍ່ກັບແມ່ຢູ່ດີມີແຮງເດີເນາະ ສຸກກາຍສະບາຍໃຈ ເຈົ້າ ເດີນທາງໄປໃສມາໃສກະຂໍໃຫ້ຕະຫຼອດປອດໄພເດີແມ່ເດີ ອາຍຸໝັ້ນຂວັນຍືນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີເນາະ. ສາທຸເນາະ ສາທຸ. ໂດຍ ໂດຍ ດີໃຈນຳເດີແມ່ເດີເນາະ. ຂ້ອຍເຮັດກໍຍັງໄປຫັ້ນແຫຼະເນາະ. ໂດຍ ໂດຍ ຂ້ອຍເຮັດໄປເລື້ອຍໆແຫຼະ. ເຈົ້າ ຄ່ອຍເປັນຄ່ອຍໄປນັ້ນລະ. ໃຊ່ດອກ ລູກຊາຍເພິ່ນກໍຮູ້ຈັກເຮັດຢູ່ເດ້. ແມ່ນ ຮູ້ຈັກເຮັດ ເຮັດໄປນີ້ ອາໄສທີ່ວ່າເລີກໂຮງຮຽນມາກໍຈັບນັ້ນຈັບນີ້ ມ້ຽນຫັ້ນມ້ຽນນີ້. ແມ່ນ ຄັນເຮົາບໍ່ລອງເຮັດ ບໍ່ລົງມືກໍບໍ່ຈັກເດ້ເນາະ. ແມ່ນ ຕ້ອງລອງຜິດລອງຖືກເບິ່ງຫັ້ນແຫຼະ ເຮັດໄປເບິ່ງ. ແຕ່ວ່າເຮັດຫຼັງຄານີ້ກໍອາໄສເຂົາເຈົ້າມາອັນໃຫ້ ແຕ່ວ່າໂຕນີ້ລະແມ່ນເພິ່ນໃຊ້ໄດ້ກໍ ອັນນີ້ ກໍໃຊ້ໄປກ່ອນ. ເຮັດຂຶ້ນໂຄງ ປະມານນີ້ ອັນນີ້ເຮັດໂຄງກ່ອນເນາະ. ແມ່ນ ຖືວ່າຂ້າງເບິ່ງນີ້ລະເຂົາເຈົ້າຫ້ອຍບໍ່ເປັນ ເຂົາເຈົ້າຕອກບໍ່ເປັນ ຊິຫາເຂົາເຈົ້າມາເຮັດໃຫ້ມື້ອື່ນນີ້. ເຈົ້າ ໂຕນີ້ຊິໃສ່ນັ້ນບໍ່ ໃສ່ສີຍົວເລີຍບໍ່? ແມ່ນ ມາແທກຊື່ໆ ບໍ່ທັນໄດ້ໃສ່ເທື່ອ. ໃຄຢູ່ດອກໄມ້ກໍມັນຍັງນັ້ນຢູ່ເນາະ. ຫາເອົາໂຕດີໆເອົາ. ໂຕໃດມັນດີກໍພໍໄດ້ເອົາມາເຮັດນີ້ແຫຼະ ໜຶ້ງເຂົ້າໜຶ້ງນ້ຳຢູ່ນີ້ແຫຼະ. ຄັ້ງແລກພີ່ນ້ອງເອີຍ ແຕ່ວ່າສັງກະສີມັນນັ້ນໄວເນາະ. ສັງກະສີອັນນີ້ແຕ່ກີ້ມັນມີກົກກ້ວຍເດ້ເຈົ້າ. ອໍ ໂອ້ ມັນຫາບໍ່? ນີ້ບໍ່? ແມ່ນ ຕົວພັນອອກນີ້ບໍ່? ມັນຫາ ແລ້ວກໍບັດອອກ. ເອົາຊັ້ນແຫຼະພີ່ນ້ອງເອີຍເນາະ. ເຈົ້າ ເຈົ້າ ເອົາ ຈັ່ງໃດກໍດີໃຈນຳເດີແມ່ຄູເດີເນາະ. ເຈົ້າ ຂໍໃຫ້ເຮືອນຊານແລ້ວໄວໆ. ເຈົ້າ ໂດຍ ໄປຊະພີ່ນ້ອງເອີຍເນາະ ທາງເຮົາກໍ ເດີນທາງມີຄວາມປອດໄພເດີ ຈະເດີນທາງກັບກ່ອນ ຄືວ່າແຫຼະ ສຸຂະພາບແຂງແຮງ ກໍຂໍໃຫ້ຢ້ຽມຢາມຖາມຂ່າວເດີ. ໂດຍ ຂໍໃຫ້ມາຢາມເລື້ອຍໆແດ່ ຖ້າມີເວລາ. ໂດຍ ສະຫຼະເວລາມາຢ້ຽມຢາມ ແລ້ວ ຖ້າມີເວລາກໍຈັ່ງຊິ ໂດຍ ເຂົ້າມາຢ້ຽມມາຢາມເນາະ. ເຈົ້າ ໂດຍ ໂດຍ ສະບາຍດີເດີ ໄປເດີ. ເຈົ້າ ເຊັ່ນກັນ. ໂດຍ ໂດຍ ເຈົ້າ ປະມານນີ້ ເອົາ ພີ່ນ້ອງເອີຍເນາະ ໂອເຄ ທາງບ່າວແສນກໍຈະຂໍຈົບຄລິບກ່ອນ ບາດນີ້ກໍຈະເດີນທາງກັບກ່ອນເດີພີ່ນ້ອງເດີເນາະ. ກະມາມອບເງິນມອບຄຳໃຫ້ທາງແມ່ຄູເພິ່ນ ມື້ນີ້ກໍດີໃຈນຳເພິ່ນຫຼາຍໆແຫຼະພີ່ນ້ອງເອີຍເນາະ ເພິ່ນໄດ້ພໍໄດ້ໃສ່ບຸ້ມໃສ່ບານຕໍ່ພີ່ນ້ອງເອີຍເນາະ. ກະທາງໜ້ານີ້ກໍເພິ່ນເອົາສັງກະສີໃສ່ເນາະ. ເອົາ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ຂອບຄຸນ ຂອບຄຸນແມ່ແກ້ວ ພໍ່ສຸກສະຫວັນ ຂໍໃຫ້ຢູ່ດີມີແຮງ ມີຄວາມສຸກຄວາມຈະເລີນ ສຸກກາຍສຸກໃຈເນາະ. ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພໍສົມປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ພີ່ນ້ອງ ສະບາຍດີເດີ.